ກັບມາຕໍ່ກັນໃນສ່ວນຂອງຄລິບວິດີໂອນີ້ເນາະ ຈະມາແນະນຳວິທີການລົງທະບຽນ TBot.trade ເປັນເຄື່ອງມືໂຕໜຶ່ງເນາະ ທີ່ໃຊ້ຮ່ວມກັບ Golden.net ຊຶ່ງຢູ່ໃນນີ້ນີ້ມັນສາມາດໃຊ້ໄດ້ຫຼາຍກໍລະນີເນາະ ບໍ່ວ່າຈະເປັນ Auto Trade ບໍ່ວ່າຈະເປັນ Copy Trade ຫຼືເປັນ Signal ທີ່ຊ່ວຍວິເຄາະກໍໄດ້ເຊັ່ນກັນ. ກ່ອນອື່ນເນາະ ໃຫ້ເຮົາເສີດຢູ່ໃນ Google ຊື່ວ່າ TBot.trade ຈາກນັ້ນກະຈະປາກົດໜ້ານີ້ເນາະ ຄລິກເຂົ້າໄປ ປາກົດໜ້ານີ້. ເມື່ອປາກົດໜ້ານີ້ແລ້ວໃຫ້ປ່ຽນພາສາເນາະ ຫຼັງຈາກປ່ຽນພາສາ ຖ້າເຮົາຍັງບໍ່ທັນມີ Account ກໍໄປທີ່ Create an Account ຄລິກເຂົ້າໄປ. ສັງເກດເບິ່ງວ່າມັນຈະມີຢູ່ສາມຫ້ອງເນາະ ໃຫ້ເຮົາປ້ອນເນາະ. ຫ້ອງທີໜຶ່ງ ໃຫ້ເຮົາທຳການປ້ອນອີເມວທີ່ເຮົາຕ້ອງການເນາະ, ຫ້ອງທີສອງ ຕັ້ງລະຫັດຜ່ານ, ຫ້ອງທີສາມ ກໍຕັ້ງຊື່ຫຼິ້ນ ແລ້ວກໍກົດ Sign up ເລີຍ. ເລີ່ມຕົ້ນຈາກ ຂ້ອຍໃຊ້ Gmail ໂຕນີ້ເນາະ, ລະຫັດຜ່ານຂຶ້ນກັບທຸກຄົນຕັ້ງເອງເລີຍ. Nickname ຂ້ອຍໃຊ້ເປັນຊື່ຂ້ອຍເອງ. ຈາກນັ້ນກໍກົດ Sign up. ເມື່ອ Sign up ປຶບເນາະ ມັນຈະເດ້ງມາຫາໜ້າປ້ອນຂໍ້ມູນເລີຍນະ ຊຶ່ງໜ້າປ້ອນຂໍ້ມູນນີ້ກະ Log in ເລີຍເນາະ. ຖ້າຜູ້ໃດທີ່ບໍ່ໄດ້ເຊບຂໍ້ມູນກໍພິມໃໝ່ເນາະ, ແຕ່ຖ້າເຊບແລ້ວກໍ Log in ໃຊ້ງານ. ເມື່ອ Log in ເຂົ້າໄປປຶບເນາະ ໃຫ້ເຮົາປ່ຽນພາສາເນາະ, ປ່ຽນພາສາກໍໄດ້ເນາະ ຫຼືບໍ່ປ່ຽນກໍແລ້ວແຕ່. ບ່ອນນີ້ນີ້ມັນຈະບອກໃຫ້ເຮົາເລືອກເນາະ ຕົວ URL ເນາະ ທີ່ເຮົາຈະເຊື່ອມຕໍ່ ກໍຄືເຮົາໃຊ້ Golden ເນາະ, Golden ກໍຄືເລືອກ Golden ຢູ່ໃນນີ້ເນາະ, ຊຶ່ງມັນຈະເຊື່ອມຕໍ່ໄດ້ສະເພາະແຕ່ Golden ເນາະ. ເມື່ອເຮົາເຊື່ອມຕໍ່ Golden ແລ້ວປຶບເນາະ ເລືອກ Golden ແລ້ວ ກໍທຳການກົດຖັດໄປ. ຈາກນັ້ນກໍປ້ອນຫຍັງ? ປ້ອນບັນຊີຂອງເຮົາເນາະ. ບັນຊີໂຕນີ້ນີ້ຈະເປັນ Gmail ແລະ ລະຫັດຜ່ານຂອງ Golden ເດີທຸກຄົນເດີ, Gmail ລະຫັດຜ່ານ Golden ເພື່ອທຳການ Log in ໝາຍເຖິງເອົາບັນຊີຂອງເຮົາທີ່ເຮົາສະໝັກຢູ່ພຸ້ນນັ້ນນະມາຜູກເນາະ. ດຽວຂໍເອົາລະຫັດຜ່ານແປັບໜຶ່ງ. ວາງລະຫັດຜ່ານຂອງເຮົາ, ຈາກນັ້ນກໍກົດຖັດໄປເລີຍເນາະ ຫຼືວ່າກົດປຸ່ມຕົວສີຟ້ານີ້ເນາະ, ກົດໄປປຶບ. ຖ້າຫາກວ່າບັນຊີເຮົາເຄີຍມີ 2FA ເນາະ, ເຮົາກໍທຳການກອກ 2FA ຂອງເຮົາປົກກະຕິ. ຈາກນັ້ນກໍທຳການກົດ Next. ເມື່ອ Next ປຶບເນາະ ເຮົາກໍຈະເຂົ້າມາໃນໜ້ານີ້ເນາະ, ໃນໜ້ານີ້ມັນກໍຈະມີຫຼາຍໆເມນູເນາະ ທີ່ເຮົາສາມາດໃຊ້ງານກັບມັນໄດ້ເນາະ, ຊຶ່ງຫຼັກໆຂອງມັນນີ້ແມ່ນເຮົາຈະມາແນະນຳວິທີການໃຊ້ງານເບື້ອງຕົ້ນເນາະ. ຖ້າຜູ້ໃດທີ່ມີປະສົບການກ່ຽວກັບການນຳໃຊ້ Quick Invest ຢູ່ແລ້ວເນາະ, ອັນດຽວກັນເລີຍເນາະ. ຈາກນັ້ນກະເຮົາຕ້ອງການຢາກສ້າງແພນຂອງເຮົາ ຫຼືວ່າຢາກຈະໃຊ້ງານນະ, ເຮົາກະແຄ່ໄປຕົວ Portfolio ເນາະ. ເມື່ອເຂົ້າມາໜ້ານີ້ແລ້ວກະທຳການ Create Plan ສ້າງແພນເຮົາຂຶ້ນມາເນາະ, ຊຶ່ງຢູ່ໃນນີ້ມັນກະຈະມີຕົ້ນທຶນເນາະ, ຕັ້ງຊື່ ເຮົາຊິຕັ້ງເປັນຊື່ຫຍັງ? ຕົວຢ່າງວ່າຂ້ອຍຕັ້ງເປັນ Trading ເນາະ, ທຸກຄົນຢາກຕັ້ງເປັນຊື່ຫຍັງກໍໄດ້. ໂຕນີ້ແມ່ນຈະເລີ່ມອໍເດີໜຶ່ງ. ສ່ວນການນຳໃຊ້ງານນະ ມັນຈະມີຄຳວ່າ Bot, Bot ຈະສ້າງເອງ. ຕົວ Follow Trade ກໍຄືສາມາດ Follow ກັບຜູ້ທີ່ເຂົາເຄີຍສ້າງ Bot ແລ້ວໃຫ້ເຮົາຕິດຕາມໄດ້ເນາະ, ຄວາມໝາຍກໍເຂົາເທຣດແລ້ວ ມັນຈະອອກອໍເດີຕາມເນາະ. ແຕ່ມື້ນີ້ຂ້ອຍຈະມານຳໃຊ້ຕົວ Signal ເນາະ, ເລືອກແບບ Signal. ເງິນເນາະ ຂ້ອຍຈະໃຊ້ເພື່ອເບິ່ງສັນຍານເທຣດເທົ່ານັ້ນ, ຂ້ອຍຈະບໍ່ໄດ້ແລ່ນອອໂຕ້ເນາະ, ຊຶ່ງຂ້ອຍຈະໃຊ້ເປັນເງິນໃນລະບົບນີ້ເພື່ອໃຫ້ມັນຣັນ ແລ້ວຂ້ອຍຈະເທຣດຕາມຢູ່ນອກເນາະ, ເບິ່ງວ່າອໍເດີໃດທີ່ຄວນຕາມ ອໍເດີໃດບໍ່ຄວນຕາມເນາະ. ສ່ວນຕົວນີ້ເນາະ ຂ້ອຍຈະໃຊ້ເປັນ ເປັນຄ່າ default ເລີຍເນາະ, ໃຊ້ເປັນຄ່າ default ເລີຍ. ແລ້ວສະເຕັບການເດີນເງິນຈະໃຊ້ເປັນແບບ Martingale ຄ່າ default ໄປເລີຍເນາະ, ສາມາດເລືອກໄດ້ວ່າຈະໃຫ້ມັນເດີນແບບໃດ, ກຳນົດເອງໄດ້ເນາະ. ຕົວນີ້ເນາະ ເປັນເລືອກ Signal ເນາະ ທີ່ຕ້ອງການໃຫ້ມັນຣັນເນາະ, ຊຶ່ງເຮົາຢາກເລືອກຕົວໃດກໍແລ້ວແຕ່ເຮົາເນາະ, ສາມາດເທສໄດ້ເນາະ, ມັນມີຫຼາຍຕົວໃຫ້ເລືອກ. ຊຶ່ງມື້ນີ້ຂ້ອຍຈະໃຊ້ຕົວນີ້ເນາະ, ບອດເວີຊັນ 11.1. ຈາກນັ້ນເຮົາເຊັກຂໍ້ມູນວ່າເບື້ອງຕົ້ນຂອງມັນໄດ້ແລ້ວເນາະ, ເຮົາກໍສາມາດທີ່ຈະ next step ໄດ້ເລີຍເນາະ. ຢ້ຳວ່າຖ້າເຮົາໃຊ້ເປັນ Signal ເຮົາຕັ້ງເທົ່ານີ້ກໍໂອເຄແລ້ວ. ກົດ next ແລ້ວກໍ confirm ເນາະ, ທຳການເຊບ. ເມື່ອເຊບປຶບເນາະ, ມັນກໍຈະໄດ້ຕົວຊື່ trading ນີ້ອອກມາ ຫຼືວ່າບອດທີ່ເຮົາທຳການຣັນເນາະ. ຈາກນັ້ນກໍທຳການ on ຫຼືວ່າເປີດໃຊ້ງານ, ກໍລໍຖ້າເວລາເນາະ, ເວລາມັນຣັນ. ນີ້ຈະເປັນຕົວເບື້ອງຕົ້ນເນາະ ໃຫ້ເຮົາໃຊ້ງານສຳລັບຜູ້ທີ່ຕ້ອງການຢາກເບິ່ງເປັນ Signal. ການນຳໃຊ້ເບິ່ງ Signal ນີ້ໃຊ້ແບບໃດ? ມີສາມກໍລະນີຫຼັກໆທີ່ເຮົາເບິ່ງເນາະ. ໜຶ່ງ ຖ້າມັນບອກສັນຍານແລ້ວມັນວິນ ແມ່ນເຮົາຈະເທຣດຕາມມັນ, ແຕ່ຖ້າບອກສັນຍານແລ້ວເສຍ ເຮົາຈະສວນມັນ. ສາມ ກໍຄືເທຣດຕາມພຶດຕິກຳ, ມັນວິນໜຶ່ງເສຍໜຶ່ງ ເຮົາກໍເທຣດວິນໜຶ່ງສວນໜຶ່ງ. ອັນນີ້ກໍຄືວ່າວິທີການໃຊ້ງານ. ຕອນນີ້ນີ້ເລີ່ມມີການອອກອໍເດີໄປແລ້ວເນາະ. ຊຶ່ງຂໍ້ດີຂອງຕົວນີ້ນີ້ນະ, ນີ້ຕອນນີ້ວິນໄປແລ້ວໄມ້ໜຶ່ງເນາະ, ຖ້າບໍ່ໄດ້ຕິດຕາມກໍວິນໄປ. ກຽມມັນຈະອອກອໍເດີທີສອງ ມັນແຈ້ງປະມານ 20 ປາຍວິເນາະ, ເຮັດໃຫ້ເຮົາມີເວລາໃນການທີ່ຈະວິເຄາະຮ່ວມ. ຊຶ່ງປະສົບການທີ່ຂ້ອຍໃຊ້ງານມານີ້ ຂ້ອຍໃຊ້ແບບ Signal ເນາະ, ເຮັດໃຫ້ມັນຊ່ວຍຕອບໂຈດໃຫ້ເຮົານີ້ໄດ້ດີ ໃນການຕັດສິນໃຈໃນການເຂົ້າອໍເດີຮ່ວມກັບພາກປະຕິບັດຕົວຈິງເນາະ. ຊຶ່ງນີ້ສັງເກດເບິ່ງເນາະ, ມັນບອກເວລາຖືວ່າໂອເຄເລີຍເນາະ, 20 ປາຍວິ. ສຳລັບວິທີການເຊັດອັບ ແລະ ວິທີການເຊື່ອມຕໍ່ ແລະ ກະສ້າງບອດເບື້ອງຕົ້ນເນາະ ທີ່ເປັນ Signal ເບິ່ງສັນຍານເທຣດ ແລະ ກະຣັນປະໄວ້ ແລ້ວເຮົາກະເທຣດຕາມ ກະມີພຽງເທົ່ານີ້ ແລ້ວເຈີກັນໃໝ່ຄລິບຕໍ່ໄປ.